Kih tieh tieh, hai tieh tieh. Kih tieh toh, oh. ທາງມັນຊັນໂພດພີ່ນ້ອງ ຂຶ້ນບໍ່ໄດ້ນີ້ ຖອຍຫຼັງກັບມາ ເຂົ້ານີ້ນະ ເກືອບລົງຫ້ອຍພຸ້ນ. ຂຶ້ນໄດ້ຢູ່ຫວາ? ໂອເຄ ໂອເຄ ຍົກຂຶ້ນເລີຍ ຍົກຂຶ້ນເລີຍ ມັນຕັກຂຶ້ນເລີຍ. ດຽວເກົາເກຍ ຕາທໍ່ລໍຊັ້ນນະ ມັນຕ້ອງຕັກຂຶ້ນເລີຍບາດນີ້ນະ. ໄປ ໄປ ໂອ້ ມື້ວານຫາກໍຈົກໆອອກມາໄດ້ ມື້ນີ້ຕົກອີກແລ້ວເດີ. ນ້ຳໝໍ້ຫຍົກກໍເຄີຍເຕີບແລ້ວຊື່ ນ້ອງນອນຢູ່ທີ່ຕາກະ. ໂອ້ຍໂຢ ເຂົາເຈົ້າເຊັດໂຕຕົກເຄີດວນະ ລົດຈົກມາຈົກອີກແລ້ວມື້ນີ້ນະ. ມື້ວານຫາກໍຕົກ ຫາກໍຂຸດໆໄດ້ອອກໄປ. ມື້ນີ້ຝົນຕົກແລ້ວຂຶ້ນມາເລີຍ ຂຶ້ນບໍ່ໄດ້ແລ້ວຖອຍກັບມາເຂົ້າບ່ອນເກົ່າອີກ. ໂອ້ ໜູເນາະ ດູລໍໆໜ້າເດີ ເກມນົມຕົວຈະດາກັນເຢຈິນຕໍ່ຈາກກັດເທົ່າດາກັນລັງກາເຂົາກູດວນເດີ ມັນເນາະນະ. ບາດຕານມັງກາມາປະຕືຈີເອໂທເນາະ ມັນລັງກາປະຕືດວນໄຕເຂົາເນາະເດີ. ໃຫ້ຕິດເຕີ ເຂົ້າບ່ອນເກົ່າເລີຍເດີ ເຂົ້າບ່ອນເກົ່າເລີຍ. ແຕ່ວ່າຊຸດກ່ອນນັ້ນມັນເຂົ້າແລ້ວກົ້ນມັນບໍ່ລົງ ຄືແນວນີ້ ຊຸດນີ້ແລ້ວກົ້ນມັນລົງໄປພຸ້ນເລີຍ. ໂອ້ ອັນຕະລາຍສຸດໆເລີຍແຫຼະ ທາງຊັນແນວນີ້ນະ. ເປັນເຈໂຕະໂທເດີ ເຈໂຕະໂທ ໂລນຳໂລເທເຈ ສົງໄສເຕເດີ. ເອົາລົດຈົກມາດຶງເດີ ເອົາສາຍກາງມາດຶງ ເອົາລົດຕູ້ໃສ່ບໍ່ຕໍ່ໄດ້ຫຼໍນະ ມັນເອົານະ. ເທື່ອນີ້ມັນລົງໄປເລິກແລ້ວເນາະ ໄດ້ເອົາສາຍກາງດຶງເດີ. ໃຄແຕ່ມີອັນນະໄມ້ຫົກນີ້ ນີ້ ໂອ້ ລົງເຂົ້າມາຈ່ອຍຊ່ອງນະ ນອດໄຖປະຕືນະ ຊໍຢາລີເຈເຊ ໂດນໄຕພູເຂົານະ ໃຄແຕ່ມີໄມ້ຫົກຫັ້ນ. ໂອ້ ອັນຕະລາຍສຸດເລີຍ. ໂອເຄ ລອງດຶງເບິ່ງກັນເດີ ຊິໄດ້ບໍ່? ຖອດໃສ່ລົດເຮົາຕູ້ໃສ່ບໍ່ໄດ້ເຕີເຮົາເດີ. ໂອ້ ສາຍຍາວໂພດແລ້ວເດ້ ສາຍຍາວໂພດແລ້ວ ຢ້ານຊິບໍ່ໄດ້ ບໍ່ໄດ້ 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 ສາຍຍາວໂພດແລ້ວ. ຕີນມັນຈົນຂຶ້ນແລ້ວເດ້ ໂດນເຕະໂຖ ໂດນເຕະໂຖ ໂດນເຕະໂຖ. ໂອ້ ເຮົາຈະດຶງອ່າງກາເສື້ອຈະຕົວແລ້ວຫຼໍນະ. ໂອ້ ດຶງຂຶ້ນເລີຍ ເຄື່ອງຍາວໂພດ. ບໍ່ໄດ້ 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 ແປງໃຫ້ມັນສັ້ນໜ້ອຍໜຶ່ງແມ່. ທີສີ່ແລ້ວຄັ້ງນີ້ນະ. ຊຸດແລກກໍຕົກຢູ່ເທິງຫັ້ນ ຊຸດນີ້ກໍມາໃສ່ນີ້ ເກືອບລົງຫ້ວຍລະ. ຂາຍແຕ່ມັນມາຄາຢູ່ນີ້. ທາງມັນຊານແລ້ວກໍມື່ນແດ່ ເກືອບລົງໄປລະ. ໂອ້ ອັນຕະລາຍສຸດ. ໂອ້ ຄັ້ງນີ້ຄັ້ງທີຫ້າແລ້ວພີ່ນ້ອງ. ຍອມລະ ລົດຄັນນີ້ນະ ຢາກຍອມແລ້ວເດີ. ແມ່ນໆ. ໂອ້ ມື້ວານຫາກໍມາ ມື້ວານຫາກໍມາ ຂາຍຢູ່ນີ້ ຊິລົງຢູ່ນີ້ ມື້ນີ້ພັດໄປ. ອໍ ຕາຍແລ້ວ ຕາຍແລ້ວ ຄັ້ງທີຫ້າແລ້ວເດນີ້. ໂອ້ ຍອມເລີຍ ຍອມເລີຍ. ໂອ້ ລົດຄັນນີ້ເກັ່ງແທ້ໆ ລົດຄັນນີ້ນະ. ຂຶ້ນມາໄດ້ເສີຍ ແຕ່ວ່າກໍເກືອບຕົກຮ່ອງອັນນັ້ນ ສີ່ຫ້າຄັ້ງລະ. ຄັ້ງນີ້ຄັ້ງຫຍັງ ເກືອບຕົກອີກແລ້ວ ແມ່ນເປັນທີ່ຄັ້ງທີຫົກລະ. ເກືອບຕົກແທ້ໆ. ໂອ້ ຄັ້ງນີ້ເກືອບເປັນຄັ້ງທີຫົກແລ້ວ. ເກືອບໄປອີກແລ້ວ ຄັ້ງນີ້.